ໃນນາມຕາງໜ້າໃຫ້ການນຳຄະນະກຳມະການປົກຄອງແຂວງໄຊສົມບູນ ກໍຄືປະຊາຊົນຊາວແຂວງໄຊສົມບູນ ມີຄວາມຂອບອົກຂອບໃຈເປັນຢ່າງສູງຕໍ່ການເປັນຫ່ວງເປັນໃຍຂອງການນຳພາກລັດ ກໍຄືກະຊວງປ້ອງກັນຄວາມສະຫງົບ, ກະຊວງປ້ອງກັນປະເທດ ທີ່ໄດ້ຕິດຕໍ່ຫາຂ້າພະເຈົ້າໃນມື້ນີ້ຢ່າງຕໍ່ເນື່ອງ. ສະພາບການເກີດຂຶ້ນໃນຄັ້ງນີ້ນີ້ ກະສາເຫດຕົ້ນຕໍກະບໍ່ມີຫຍັງຫຼວງຫຼາຍ, ກະເນື່ອງຈາກວ່າປະຊາຊົນຢູ່ສາມບ້ານນີ້ ໄດ້ອາໄສທຳມາຫາກິນຕາມທຳມະຊາດ, ໂດຍສະເພາະປະຊາຊົນບ້ານນ້ຳຜາໃຫຍ່, ປະຊາຊົນບ້ານພັນໄຊ, ປະຊາຊົນບ້ານຫຼວງພັນໄຊ. ຈັ່ງຊັ້ນ ໃນຈຳນວນເຫດການນີ້ ໃນເຈັດຄົນທີ່ເຂົ້ານີ້ ກະແມ່ນປະຊາຊົນໃນສາມບ້ານເນາະ, ບ້ານນ້ຳຜາໃຫຍ່ໜຶ່ງຄົນ, ບ້ານພັນໄຊສາມ, ບ້ານຫຼວງພັນໄຊສາມ. ຈັ່ງຊັ້ນ ເຫດການຕົ້ນຕໍ ສິ່ງທີ່ມັນເກີດຂຶ້ນ ກະຍ້ອນບໍ່ມີຄວາມຈູງໃຈແນວອື່ນ, ມີແຕ່ການຊິນເຄີຍກັບການທຳມາຫາກິນຕາມຊົນນະບົດຂອງປະຊາຊົນ, ໄປຫາສັດຢູ່ໃນຖ້ຳ, ໄປຊອກຫາສິ່ງທີ່ປະຊາຊົນຢາກໄດ້ຈຳນວນໜຶ່ງທີ່ຕິດພັນໃນຖ້ຳທຳມະຊາດນັ້ນ. ອັນນີ້ແມ່ນສິ່ງຈູງໃຈ ຫຼືວ່າສາເຫດຕົ້ນຕໍທີ່ພາໃຫ້ເກີດອັນເຫດການໃນຄັ້ງນີ້ນີ້ ບໍ່ມີຫຍັງຫຼາຍ, ມີແຕ່ສະພາບຄືແນວນັ້ນເນາະ, ບໍ່ມີສິ່ງຈູງໃຈຈາກພາຍນອກພາຍໃນອີ່ສັງ, ທັງພາກເອກະຊົນບໍ, ພາກບໍລິສັດທີ່ໄດ້ຮັບສຳປະທານຢູ່ເຂດນັ້ນ ກະຖືວ່າບໍ່ມີສ່ວນກ່ຽວຂ້ອງຫຍັງ. ອັນນີ້ຢືນຢັນຕໍ່ນັກຂ່າວ, ຢືນຢັນຕໍ່ພັກລັດຖະບານ ກໍຄືກະຊວງຄືແນວນັ້ນແຫຼະ. ພາຍຫຼັງເຫດການມັນເກີດຂຶ້ນໃນວັນທີ 20 ຕາມການລາຍງານຂອງຜູ້ເຫັນເຫດການ, ຜູ້ຢູ່ໃນເຫດການ, ມັນເຂົ້າໄປໃນຖ້ຳວັນທີ 20, ວັນທີ 22 ພວກເຮົາການຈັດຕັ້ງທັງເມືອງທັງແຂວງຈະໄດ້ຮັບແຈ້ງເປັນທາງການຈາກຜູ້ຢູ່ໃນເຫດການ ແລະກະອຳນາດການປົກຄອງຕາແສງບ້ານ. ພາຍຫຼັງໄດ້ຮັບການແຈ້ງຄືແນວນັ້ນ, ທາງແຂວງພວກເຮົາກໍຮີບຮ້ອນປະຊຸມດ່ວນ ຄະນະກຳມະການປົກຄອງແຂວງ ໂດຍເປັນປະທານຂ້າພະເຈົ້າເອງນີ້ແຫຼະ ໄດ້ຈັດຕັ້ງກັນເປັນທາງການນັ້ນແຫຼະ, ແຕ່ງຕັ້ງໃຫ້ສະຫາຍຮອງປະທານນັ້ນເປັນຫົວໜ້າ ນຳພາທີມງານລົງໄປເຖິງອຳນາດການປົກຄອງເມືອງໜອງແຈ້ງ ແລະ ພ້ອມກັນລົງໄປສະຖານທີ່ຕົວຈິງ, ໄປສະຖານທີ່ຕົວຈິງ ແລະ ພ້ອມກັນຈັດຕັ້ງວາງແຜນໃນເບື້ອງຕົ້ນ ກະແມ່ນເອົາແບບທຳມະຊາດຫັ້ນແຫຼະ, ສົມທົບກັບເຄື່ອງຈັກຂະໜາດນ້ອຍຈຳນວນໜຶ່ງ, ໃຊ້ເຄື່ອງຈັກດູດນ້ຳອອກຈາກປາກຖ້ຳຫັ້ນ, ຕາມຢູ່ໃນຖ້ຳຫັ້ນມັນມີນ້ຳ ຈຶ່ງເຮັດໃຫ້ພາກພື້ນດັ່ງກ່າວຫັ້ນບໍ່ສາມາດອອກມາໄດ້ເນາະ. ໃຊ້ຄວາມພະຍາຍາມດ້ວຍຈັກທຳມະດານີ້ແຫຼະ, ຈັກກະບໍ່ໃຫຍ່ບໍ່ຫຍັງປານໃດ, ຈຶ່ງເຮັດໃຫ້ສະພາບກໍບໍ່ຄ່ອຍເອື້ອອຳນວຍປານໃດ. ໃນເວລາດຽວກັນນັ້ນກໍຝົນກໍຕົກ, ຝົນກໍຕົກສອງທິດເຕັມໆ ໄຊສົມບູນ, ທັງດູດທັງຝົນຕົກ, ອັນນີ້ກໍເຮັດໃຫ້ຄາດໝາຍຂອງການເອົານ້ຳອອກຈາກຖ້ຳມັນກໍບໍ່ໄດ້ຕາມຄາດໝາຍ, ຈັ່ງຊັ້ນກໍພົບຄວາມຫຍຸ້ງຍາກ. ຈັ່ງຊັ້ນ ໃນເຫັນດັ່ງກ່າວນັ້ນ ພວກເຮົາກໍໄດ້ເຮັດສະເໜີລາຍງານໄປຫາຄະນະໄພພິບັດຂອງຂັ້ນສູນກາງ, ເພິ່ນກໍໄດ້ຊີ້ນຳ ໄດ້ຮີບຮ້ອນຂໍການຊ່ວຍເຫຼືອຈາກທາງຄະນະກອບກູ້ໄພພິບັດ, ພາກສ່ວນກອບກູ້ໄພພິບັດຢູ່ໃນອັນນັ້ນ ປະເທດເຮົາແດ່, ສົມທົບກັບພາກສ່ວນປະເທດອັນນັ້ນ ບ້ານໃກ້ເຮືອນຄຽງເຮົານີ້ແດ່, ໂດຍສະເພາະແມ່ນໄທຫັ້ນແຫຼະ. ເພິ່ນກໍໄດ້ຮັບຂ່າວຄືແນວນັ້ນ, ກໍໄດ້ຮັບການອະນຸຍາດຢ່າງເປັນທາງການຈາກເບື້ອງລັດເຮົາ. ໃນທີມງານດັ່ງກ່າວນີ້ກໍໄດ້ລົງມາເຖິງສະຖານທີ່ມື້ວານນີ້ ເປັນວັນທີ 24 ໄດ້ປຶກສາຫາລືສົມທົບກັນ, ຂ້າພະເຈົ້າກໍເປັນປະທານຢູ່ຫັ້ນແຫຼະ, ວາງແຜນການຄັກແນ່, ກຳຈຸດພິເສດ ແລະກະເອົາຄຳໃຫ້ການຂອງຜູ້ເຫັນເຫດການຫັ້ນ ໄດ້ແຈ້ງໃຫ້ພາກສ່ວນທີມງານກູ້ໄພນີ້ ເພື່ອສຶກສາລາຍລະອຽດ ແລະພ້ອມກັນວາງແຜນແຕ່ລະບາດກ້າວ ແລະກະສຳຫຼວດອັນນ່າ ແລວຖ້ຳທີ່ເຂົ້າໄປຫາຈຸດທີ່ຄາດວ່າປະຊາຊົນເຈັດຄົນທີ່ຍັງຄ້າງຢ່າງລະອຽດ. ແລ້ວກໍດຳເນີນຕາມບາດກ້າວ ຕາມຂັ້ນຕອນ. ອັນນັ້ນແຫຼະ ອັນບັນຫາທີສອງ ຂ້າພະເຈົ້າຢາກແຈ້ງໃຫ້ທາງຂັ້ນເທິງ ແຈ້ງໃຫ້ທາງພໍ່ແມ່ປະຊາຊົນໄດ້ຮັບຊາບວ່າ ການຈັດຕັ້ງພວກເຮົາກໍບໍ່ໄດ້ລົດລະ ໃນເມື່ອໄດ້ຮັບການລາຍງານແລ້ວກໍຮີບຮ້ອນຢ່າງວ່ອງໄວ. ມື້ນີ້ສະຫາຍເລຂາພັກແຂວງ ປະທານສະພາປະຊາຊົນແຂວງ ເພິ່ນກໍໄດ້ລົງໄປຊີ້ນຳໂດຍກົງ ນອນຄ້າງຄືນ ເພື່ອຟັງການລາຍງານ ໄດ້ຮັບການຊີ້ນຳໂດຍກົງຢູ່ສະຖານທີ່ ຈຸດທີ່ເກີດເຫດການ. ປັດຈຸບັນນີ້ ພາຍຫຼັງໄດ້ເລີ່ມຕົ້ນຈັດຕັ້ງປະຕິບັດແຜນປະຕິບັດທີ່ທາງຄະນະກອບກູ້ໄພພິບັດໃນຄັ້ງນີ້ນີ້ ຂອງຝ່າຍໄທ ຝ່າຍລາວ ປະສົມປະສານກັນ ໄດ້ລາຍງານ ໄດ້ຮັບການຊີ້ນຳຂອງຂ້າພະເຈົ້າວ່ານີ້ ຖືວ່າເຂົາເຈົ້າກໍດຳເນີນໄປຕາມຂັ້ນຕອນ. ບາດກ້າວທຳອິດແມ່ນລົງໄປໃນໄລຍະບາດກ້າວທີໜຶ່ງ ວ່າໄປສຳຫຼວດເບິ່ງວ່າແລວຖ້ຳມັນໄປຄືຈັ່ງໃດ ແລະ ມີຄວາມຫຍຸ້ງຍາກ ມີຄວາມສະດວກຄືແນວໃດ. ຈະຄ່ອຍ ບາດກ້າວທີສອງນະ ສືບຕໍ່ໄປອີກ. ແຕ່ເນື່ອງຈາກວ່າມື້ວານນີ້ລົງໄປຄັ້ງທຳອິດ ໄປໄດ້ໄລຍະໜຶ່ງ ອາດປະມານ 3 ເຖິງ 40 ແມັດ ແລະ ມີຝົນຕົກລົງມາແຮງອີກ ກໍເຮັດໃຫ້ກິດຈະການນັ້ນລະ ກິດຈະກຳໂຕນີ້ຢຸດ ມາສືບຕໍ່ໃນມື້ນີ້ນີ້ເນາະ ມາສືບຕໍ່ມື້ນີ້. ແຕ່ຜ່ານການສືບຕໍ່ດ້ວຍຄວາມເອົາໃຈໃສ່ ດ້ວຍຄວາມອົດທົນສູ້ຊົນ ແລະ ບວກກັບຄວາມຫຍຸ້ງຍາກໃນແລວຖ້ຳທີ່ມັນລະອິດລະອ້ຽວ ເຕັມໄປດ້ວຍນ້ຳ ເຕັມໄປດ້ວຍໂຄນຂີ້ຕົມ ທີ່ນ້ຳໄດ້ທະລຸມາ ໂດຍບໍ່ຮູ້ວ່າຈັກມາຈາກໃສນັ້ນ ອາດຈະເປັນມາຈາກສັນພູບ່ອນອື່ນບໍ່ ທີ່ເປັນແລວນ້ຳທີ່ມັນຊອດມາ ພວກເຮົາກໍຍັງຊອກບໍ່ເຫັນຢູ່ດຽວນີ້ນະ ວ່າມັນມາຈາກໃສນ້ຳໂຕນີ້ນະ. ບໍ່ແມ່ນວ່ານ້ຳທີ່ມັນໄຫຼເຂົ້າຖ້ຳ ມັນຢູ່ໃນປາກຖ້ຳ ບໍ່ແມ່ນ. ອັນນີ້ຢືນຢັນຕໍ່ນັກຂ່າວວ່າມັນມາຈາກສັນພູ ຂອງສັນພູໜ່ວຍນັ້ນ ແຕ່ມັນລົງມາແຕ່ທາງໃດນີ້ ພວກເຮົາກໍຍັງບໍ່ທັນຮູ້ວ່າມັນມາແຕ່ໃສນ້ຳ. ໃນເມື່ອມີຝົນນະ ຖືວ່າມັນຈະໄຫຼຕະຫຼອດ ແລະ ກໍດຽວນີ້ກໍຍັງໄຫຼຢູ່ ແຕ່ວ່າໄຫຼບໍ່ແຮງ. ໃນເມື່ອຝົນບົກລົງ ມັນກໍດອບລົງ. ຈັ່ງຊັ້ນເຮັດໃຫ້ໂຄນຂີ້ຕົມອີ່ຫຍັງຕ່າງໆນີ້ ມາອັດເສັ້ນທາງທີ່ໜ່ວຍກູ້ໄພຂອງເຮົານີ້ຈະໄປເຖິງຈຸດເປົ້າໝາຍຫັ້ນ ຢູ່ໃນຂັ້ນຕອນທີສາມ ປັດຈຸບັນນີ້ຖືວ່າຍັງມີຄວາມຫຍຸ້ງຍາກ. ດິນມາອັດຕັນຢູ່ຫັ້ນດຽວນີ້ນະ. ໜ່ວຍງານໄດ້ວາງແຜນຊິເອົາດິນອອກຄືແນວໃດນີ້ ເພື່ອກ້າວໄປເຖິງຢູ່ບ່ອນຄາດໝາຍວ່າປະຊາຊົນຢູ່ໃນເນີນທີ່ປະຊາຊົນສາມາດຢູ່ໄດ້ຫັ້ນ ໃນຈຳນວນເຈັດຄົນນັ້ນ ຍັງຢູ່ໃນປະມານ 30 ແມັດ ອາດຈະຮອດຈຸດທີ່ໝາຍ. ດຽວນີ້ໃນ 30 ແມັດແມ່ນຈຸດທີ່ທຸລະກັນດານທີ່ສຸດ ແລະ ກໍສ່ຽງໄພທີ່ສຸດຂອງອ້າຍນ້ອງ ອັນນັ້ນນະ ພາກສ່ວນກູ້ໄພຂອງພວກເຮົານີ້ ເຮັດດ້ວຍຄວາມລະມັດລະວັງທີ່ສຸດ. ຈັ່ງຊັ້ນໃນເວລາຝົນຕົກມານີ້ ແນວໃດກໍແນວ ໜ່ວຍກູ້ໄພຂອງເຮົາຈະບໍ່ສາມາດສືບຕໍ່ໄດ້. ເມື່ອຟ້າແດດມັນແຫ້ງແດ່ໜ້ອຍໜຶ່ງ ກໍສາມາດຄ່ອຍບືນເຂົ້າ. ຖ້າວ່າມີຝົນມາຍາມໃດ ພວກເຮົາກໍບໍ່ຮັບປະກັນໄດ້ ພວກເຮົາກໍໃຫ້ທີມງານຂອງເຂົາສັ່ງດ້ວຍຜ່ານເຄື່ອງວິທະຍາສາດທີ່ເຂົາຄວບຄຸມຢູ່ເບື້ອງນອກພີ້ ໃຫ້ອອກມາໂດຍທັນທີ ເພາະວ່າຢ້ານວ່າມັນຊິມີຜົນກະທົບ ຢ້ານດິນກັບນ້ຳມັນຊິມາອັດອ້າຍນ້ອງ ອັນນັ້ນນະ ກູ້ໄພຢູ່ພາຍໃນຫັ້ນອີກ ກໍສ້າງເປັນບັນຫາຕື່ມ. ນີ້ມັນເປັນຄວາມສ່ຽງທີ່ສຸດ. ການນຳແຂວງກໍຄື ທຸກພາກສ່ວນໃນສັງຄົມຊາວແຂວງສະຫວັນນະເຂດ ຍາມໃດກໍເຫັນວ່າປະຊາຊົນກໍແມ່ນປະຊາຊົນພວກເຮົາ ເຖິງວ່າຈະພົບໃນສະຖານະການໃດ ກໍຍັງແມ່ນພີ່ນ້ອງຮ່ວມຊາດພວກເຮົາ. ພວກເຮົາຢືນຢັນວ່າ ທຸກສິ່ງທຸກຢ່າງກໍຮັບໃຊ້ປະຊາຊົນ ມາຈາກປະຊາຊົນ ຮັບໃຊ້ປະຊາຊົນ. ຈັ່ງຊັ້ນຈະທຸ່ມເທທັງໝົດ ສິ່ງທີ່ພວກເຮົາມີຄວາມສາມາດຮ່ວມກັບທີມງານນີ້ ເພື່ອກອບກູ້ເອົາຊີວິດຂອງເຈັດຄົນທີ່ຍັງບໍ່ຮູ້ຊະຕາກຳຢູ່ໃນຖ້ຳນີ້ອອກມາ. ໃນກໍລະນີໃດ ຂ້າພະເຈົ້າກໍບໍ່ສາມາດສະຫຼຸບໄດ້. ກໍເຊື່ອໄດ້ວ່າບວກຄວາມສາມາດທີ່ມີຂອງຄະນະກອບກູ້ໄພພິບັດ ຢູ່ພາຍໃນປະເທດ ຢູ່ຕ່າງປະເທດ ທີ່ຕັດສິນໃຈມາຊ່ວຍເຫຼືອນີ້ ຈະເປັນແຮງກຳລັງດັນສຳຄັນ ຊ່ວຍໃຫ້ພວກເຮົານຳເອົາຊີວິດຂອງປະຊາຊົນຊາວແຂວງໄຊສົມບູນ ກໍຄືພີ່ນ້ອງຮ່ວມຊາດພວກເຮົາ ທີ່ຍັງຕິດຢູ່ຖ້ຳອອກມາດ້ວຍຄວາມປອດໄພ. ອັນນີ້ແມ່ນສິ່ງທີ່ວິງວອນ ແລະ ປາດຖະໜາທີ່ສຸດຂອງການນຳພັກລັດຂອງແຂວງໄຊສົມບູນຂອງພວກເຮົາ.